ມື້ນີ້ເຫັນແສງແດດອອກມາ ຂ້ອຍກະດີໃຈທຸກຄົນເອີຍ. ຫຼັງຈາກຝົນຕົກມາຫຼາຍມື້ເນາະ ພວມໄດ້ເຫັນແສງແດດແສງຕາເວັນ. ໂອ້ຍ ຕົ້ນໄມ້ໃບຫຍ້າທີ່ວ່າປູກປະໄວ້ກະຄືຊິສົດຊື່ນດີໃຈເນາະ ໄດ້ສັງເຄາະແສງເຕັມທີ່. ມື້ນີ້ກະມີໂອກາດເນາະທຸກຄົນ ໄດ້ເດີນທາງໄປຫຼັກ 7 ເດີ ໄປຫາຊື້ເບ້ຍໄມ້ເນາະ. ພໍແຕ່ໄປຮອດຮ້ານເນາະ ເຈົ້າຂອງຮ້ານເພິ່ນກະເປັນ FC ເຮົາ ເພິ່ນກະໄດ້ເຊີນເຂົ້າໄປກິນນ້ຳຊາເຢັນໆແຊບໆເນາະ. ເພິ່ນກະເຮັດໃຫ້ກັບເມຍຜູ້ລະຈອກ. ໂອ້ຍ ບອກເລີຍວ່າຊາທີ່ຮ້ານເພິ່ນນີ້ແມ່ນແຊບຄັກເດີທຸກຄົນເດີ. ຜູ້ໃດທີ່ວ່າໃກ້ໄປໃກ້ມາກະສາມາດໄປແວ່ນັ່ງຊິມຊາບໍ ຫຼືວ່າເປັນກາເຟບໍເນາະ ເພາະວ່າເພິ່ນເຮັດເປັນຮ້ານຄາເຟໜ້າຮັກໜ້າຮັກ ມີຕົ້ນໄມ້ຂຽວງາມເນາະ. ບອກເລີຍວ່າບັນຍາກາດໃນຮ້ານນັ້ນ ໂອ້ຍ ສົດຊື່ນແຮງທຸກຄົນເອີຍ. ປົກກະຕິແລ້ວຈະຢູ່ແຕ່ຮົ້ວແຕ່ສວນກັບເມຍເນາະ. ມື້ນີ້ມີໂອກາດເຂົ້າໄປໃນເມືອງ ກະໄປເລືອກເບິ່ງເນາະ ໂຕໃດທີ່ວ່າເຮົາຢາກໄດ້ເນາະ ເປັນໄມ້ປະດັບບໍ ຕົກແຕ່ງຢູ່ໃນສວນງາມໆແບບນີ້ ເພິ່ນກະມີຄົບເດີທຸກຄົນເດີ. ເຫັນບໍ່ ເປັນດອກໄມ້ໃບຫຍ້ານີ້ງາມແຮງຢູ່ໃນຮ້ານຂອງເພິ່ນເນາະ ຫຼືວ່າຊິເປັນຕົ້ນໝາກມ່ວງບໍ ຕົ້ນໝາກພ້າວ ຕົ້ນໝາກນາວ ຫຼືວ່າຕົ້ນອື່ນໆເນາະ ມີຄົບຢູ່ໃນຫັ້ນເລີຍ. ໂອ້ຍ ບອກເລີຍວ່າຮ້ານເພິ່ນນີ້ມີຄົບຈົບບ່ອນດຽວເນາະ. ນີ້ກະຄືເຈົ້າຂອງຮ້ານເພິ່ນເດີ. ສຳລັບຜູ້ໃດທີ່ວ່າເຮັດສວນເນາະ ປູກຝັງເຮັດການກະເສດຈັ່ງຊີ້ເນາະ ຢາກໄດ້ເບ້ຍພັນໄມ້ ຫຼືວ່າຢາກໄດ້ຕົ້ນໄມ້ອີ່ຫຍັງຕ່າງໆເນາະ ສາມາດໄປເບິ່ງໄດ້ຢູ່ທີ່ຫຼັກ 7 ເພາະວ່າໂຊນນີ້ແມ່ນເພິ່ນຂາຍເບ້ຍໄມ້ຕົ້ນໄມ້ເຕັມເບິດທຸກຄົນເອີຍເນາະ. ເພິ່ນຈັດສັນໄມ້ງາມແຮງເນາະ ແຖມຍັງເປັນລະບຽບຮຽບຮ້ອຍ. ສຳລັບໃຜທີ່ວ່າກາຍໄປກາຍມາກະສາມາດໄປແວ່ເລືອກເບິ່ງ ໄປອຸດໜູນເພິ່ນໄດ້ເດີ. ເພິ່ນມີຄົບຈົບຢູ່ໃນຫັ້ນເນາະ ເບ້ຍພັນໄມ້ ບອກເລີຍວ່າມີແຕ່ຕົ້ນງາມໆ. ພໍແຕ່ກັບມາຮອດເຮືອນເນາະ ຂ້ອຍກະດິວອອກຮອດສວນໂລດແຫຼະທຸກຄົນເອີຍເນາະ. ດ້ວຍລົດຊາເລັງຂອງຂ້ອຍ ຂ້ອຍກະຂົນເບ້ຍໄມ້ທີ່ວ່າຂ້ອຍໄປຊື້ຢູ່ຮ້ານເພິ່ນຫັ້ນແຫຼະ ເອົາລົງມາເນາະ. ໂຕນີ້ແມ່ນເຮົາຈະປູກບາງອັນບາງຕົ້ນທີ່ວ່າເຮົາບໍ່ທັນມີໃນສວນເດີທຸກຄົນເດີ. ເຮົາຈະເອົາມາປູກໄວ້ໃຫ້ມັນຄົບ ໃຫ້ມັນມີເບິດທຸກສິ່ງທຸກຢ່າງຫັ້ນແຫຼະທຸກຄົນ. ເຊິ່ງໄດ້ມາມື້ນີ້ກະມີຕົ້ນນ້ຳມຸດແດ່ ຕົ້ນຂີ້ຫູດ ແລ້ວກະໝາກນາວເນາະ ແລ້ວກະໝາກມ່ວງ ແລະທີ່ສຳຄັນກະໄດ້ຕົ້ນໄມ້ຂອງເມຍເນາະມາ. ເພິ່ນຢາກໄດ້ຫຼອກແກ້ວເນາະ ເພິ່ນວ່າມາປູກໄວ້ມັນຫອມ ພໍໄດ້ບູຊາ. ເຊິ່ງການເຮັດສວນຂອງຂ້ອຍອາດຈະແຕກຕ່າງຈາກຄົນອື່ນເນາະທຸກຄົນ ເພາະວ່າຂ້ອຍເຮັດແບບປະສົມປະສານຢູ່ ແຕ່ວ່າຢາກໃຫ້ມັນມີຄົບ ມີທຸກສິ່ງທຸກຢ່າງເນາະ. ແຕ່ຫຼັກໆແລ້ວເຮົາຈະເນັ້ນສິ່ງຂອງທີ່ວ່າເຮົາໃຊ້ໃນຊີວິດປະຈຳວັນເນາະທຸກຄົນ ຄືຕົ້ນໄມ້ໃບຫຍ້າ ເປັນຜັກໝີ່ສີຊອງຈັ່ງຊີ້. ເຮົາຈະປູກສິ່ງທີ່ວ່າເຮົາກິນປະຈຳວັນເນາະ ແບບວ່າເຮົາບໍ່ໄດ້ຊື້ເຂົາເຈົ້າ. ແລະທີ່ສຳຄັນການເຮັດສວນກະຄືການຈັດລະບຽບສວນເນາະທຸກຄົນ ປູກໃຫ້ມັນເປັນລະບຽບຮຽບຮ້ອຍເນາະ. ເຮົາຈະບໍ່ເນັ້ນປູກແບບມົ້ວຊົ່ວໄປເລີຍເດີ ເພາະວ່າຖ້າເຮົາປູກແບບນັ້ນ ເວລາຕົ້ນໄມ້ມັນຂຶ້ນມາ ມັນຈະບໍ່ງາມ ແລະຈະເຮັດໃຫ້ແບບວ່າຮົກເຮື້ອໄປຊື່ໆ. ໂຕນີ້ແມ່ນເຮົາຈະແບ່ງໂຊນເປັນໂຊນໃຜໂຊນມັນເນາະ ຄືໂຊນບັກພ້າວກະເປັນບັກພ້າວ ໂຊນບັກກ້ວຍກະເປັນບັກກ້ວຍເນາະ ໂຊນບັກນາວກະເປັນບັກນາວ. ຈັດສັນໃຫ້ວ່າໃຫ້ມັນເປັນຄ້າຍໆແບບເປັນລະບຽບຮຽບຮ້ອຍຈົບງາມແຫຼະທຸກຄົນເອີຍເນາະ. ຖ້າວ່າເຮົາໄປປູກມົ້ວຊົ່ວ ເອົາລົງບ່ອນຫັ້ນບ່ອນນີ້ ບອກເລີຍວ່າເວລາຕົ້ນໃຫຍ່ຂຶ້ນມານີ້ ມັນຈະຮົກເຮື້ອ ແລະກະແຖມຍັງບໍ່ງາມເນາະທຸກຄົນ. ແລະມື້ນີ້ເອງເຮົາກະໄດ້ຕົ້ນໝາກມ່ວງມາໜຶ່ງຕົ້ນທຸກຄົນເອີຍ. ໂຕນີ້ແມ່ນໝາກມ່ວງພວງເນາະ ໝາກມ່ວງກິນສົ້ມຫັ້ນແຫຼະເນາະ. ເວລາເຮົາປູກແລ້ວມັນໃຫຍ່ຂຶ້ນມາ ມັນຈະເປັນພວເປັນພວງນະທຸກຄົນ ໜ່ວຍນ້ອຍໆ ນ້ອຍໆ. ໂຕນີ້ແມ່ນເໝາະສົມກັບການກິນສົ້ມເດີ ກິນກັບແຈ່ວເນາະ. ທີແລກກະວ່າຊິເອົາມາປູກຫຼາຍໆຕົ້ນຢູ່ທຸກຄົນເອີຍ ແຕ່ວ່າຢູ່ໃນສວນເກົ່າເຮົາມັນກະມີຫຼາຍແລ້ວເນາະ ບໍ່ວ່າຊິເປັນໝາກມ່ວງຂຽວສະເຫວີຍບໍ ໝາກມ່ວງຟ້າລັ່ນຈັ່ງຊີ້ເນາະ ມັນກະມີເບິດແຫຼະ ໝາກມ່ວງອົກລ່ອງ ໝາກມ່ວງລາວເລີມ ຫຍັງກະມີຄົບເບິດ. ເຮົາກະເລີຍວ່າ ເອົ້າ ປູກໂຕໃດທີ່ວ່າມັນບໍ່ທັນມີ ເຮົາກະເອົາມາປູກໃສ່ເນາະ. ຫຼັງຈາກນັ້ນມາກະມາຖາງກົກແກ່ເນາະທຸກຄົນ. ໂອ້ຍ ກົກແກ່ນີ້ກະຂຶ້ນໄວໆເນາະ ວ່າແຕ່ຝົນຕົກຈະແມ່ນອີ່ຫຍັງ ຂຶ້ນໄວອີ່ແທ້ໆ ເຕັມຕ່ອງຄືເກົ່າເນາະ. ກະມາຖາງອະນາໄມກ່ອນ ເພາະວ່າໂຊນນີ້ເຮົາຈະເຮັດເປັນບ່ອນປູກຕົ້ນໝາກນາວເນາະ. ລຽນກັນຂຶ້ນມາຊິມີບັກພ້າວ ບັກກ້ວຍ ແລ້ວກະໝາກນາວ ແລະທີ່ສຳຄັນທາງກາງສອງຂ້າງນັ້ນ ເຮົາຈະເຮັດເປັນຄອງໃສ່ໄກ່ໃນອະນາຄົດເນາະ. ສ່ວນແຜນນີ້ແມ່ນເມຍເດີເປັນຄົນວາງແຜນເນາະ ສ່ວນເຮົາກະເປັນແຕ່ແຮງງານໃຫ້ເພິ່ນຫັ້ນແຫຼະ. ເພິ່ນມັກບ່ອນໃດມຸມໃດ ເຮົາກະຈັດໃຫ້ເພິ່ນເນາະ. ຄືໂຊນນີ້ເພິ່ນວ່າ ໂອ້ຍ ຂ້ອຍຊິຂຸດຄອງໃສ່ໄກ່ເດີເຮີ້ຍເດີ ເຈົ້າຈົ່ງວາງໃຫ້ຂ້ອຍແດ່. ປູກໝາກນາວລຽນໄປຫາແຄມໜອງເນາະ. ຂ້າງນີ້ເພິ່ນວ່າອະນາຄົດຊິເອົາຕົ້ນບັກສີລາມາໃສ່ອີກຫຼາຍທຸກຄົນ. ແຜນເພິ່ນ ເອົ້າ ວາງແຜນມາໂລດນະເຮີ້ຍ ຂ້ອຍຊິເຮັດຕາມໃຈເຈົ້າຫັ້ນແຫຼະ. ແຕ່ໜອງບົວຂ້ອຍຍັງເຮັດໃຫ້ເຈົ້າແລ້ວເນາະ ສ່ຳນີ້ຊິມີອີ່ຫຍັງ. ຫຼັງຈາກນັ້ນຂ້ອຍກະຂຸດຢ່າງໃຫຍ່ເນາະທຸກຄົນ ເພາະວ່າເຫັນແດດເດ້ ດີໃຈທຸກຄົນເອີຍ. ຝົນຕົກແທ້ຕົກວ່າເນາະ ພວມໄດ້ເຫັນແສງຕາເວັນ ມື້ນີ້ກະເລີຍວ່າສົດຊື່ນແດ່. ເອົ້າ ກະເລີຍວ່າຖືໂອກາດຫັ້ນແຫຼະ ໄປຊື້ຕົ້ນໝາກນາວ ຕົ້ນຂີ້ຫູດມາປູກເນາະ ໃຫ້ມັນຈົບມັນງາມຢູ່ໃນສວນຫັ້ນແຫຼະ. ຫຼັງຈາກເຮົາລົງຄລິບປູກຜັກຂະແຍງໄປມື້ກ່ອນເນາະ ກະມີ FC ທາງຝັ່ງໄທເພິ່ນຄອມເມັນມາໃຫ້ກຳລັງໃຈເນາະ ເພິ່ນວ່າ ໂອ້ຍ ສະມາຈົບມາງາມແທ້ເດ້ ຢູ່ໃນສວນເຈົ້ານ້ອຍໆ ແຕ່ວ່າຄືວ່າມີຄົບເບິດ. ທີແລກເຮົາເຮັດຄລິບລົງໄປ ເຮົາກະບໍ່ຮູ້ດອກວ່າຊິມີຜູ້ໃດເບິ່ງເຮົາຢູ່ບໍ່ ເພາະວ່າເຮົາເອງກະບໍ່ໄດ້ມີປະສົບການການປູກການຫຍັງເນາະທຸກຄົນ. ປູກໄປຕາມພາສາເຮົານີ້ແຫຼະ ຄັນວ່າປູກໄປແລ້ວມີຄົນມັກຄົນຊົມແບບນີ້ ເຮົາກະຊິປູກໄປໃຫ້ເລື້ອຍໆ ປູກໄປໃຫ້ເບິ່ງຫຼາຍໆເນາະ. ເພາະວ່າເຮົາເອງກະເປັນມືໃໝ່ເນາະ ສ່ວນຫຼາຍກະອາໄສຄອມເມັນຈາກພີ່ໆນ້ອງໆ ບາງຄົນເພິ່ນກະແນະນຳການປູກມາກະຫຼາຍເນາະ ວ່າປູກແນວນັ້ນເດີ ໃສ່ຝຸ່ນຈັ່ງຊັ້ນ ເຫັນບໍ່? ການທີ່ວ່າເຮັດກະເສດນີ້ ບໍ່ແມ່ນວ່າເຮົາຊິເພິ່ງແຕ່ໂຕເອງໄດ໋ທຸກຄົນ ບໍ່ແມ່ນວ່າເຮົາຊິຮຽນຮູ້ຈາກຕົນເອງ ເຮົາກະຕ້ອງຮຽນຮູ້ຈາກທີ່ເພິ່ນມີປະສົບການເນາະ ທີ່ວ່າເພິ່ນເຮັດມາກ່ອນເຮົາຫັ້ນແຫຼະ ເພິ່ນມີຄວາມຮູ້ ແລ້ວເພິ່ນກະມາແນະນຳເຮົາ. ສຳລັບຂ້ອຍເອງກະຮູ້ສຶກດີໃຈ ແລະກະຂອບໃຈພີ່ໆນ້ອງໆຝັ່ງໄທເນາະ ທີ່ວ່າເພິ່ນແນະ ະນຳ ຫຼືວ່າຕິຊົມກັນເຂົ້າມາ. ໂຕນີ້ແມ່ນສາມາດຄອມເມັນມາໄດ້ເດີ ເຮົາກໍຊິຮຽນຮູ້ໄປເທື່ອລະໜ້ອຍເທື່ອລະໜ້ອຍເນາະ. ຖືວ່າເກັບກ່ຽວເປັນປະສົບການຄັ້ງແລກໃນການເຮັດສວນຂອງພວກເຮົາ. ຂ້ອຍເຊື່ອວ່າການເຮັດອີ່ຫຍັງເລີ່ມຕົ້ນແລກໆ ມັນກໍຍາກເບິດຫັ້ນແຫຼະທຸກຄົນ ແຕ່ວ່າມັນກໍຕ້ອງໃຊ້ເວລາເນາະ. ເວລາຜ່ານໄປຫຼາຍປີ ມັນກໍຈະເກີດເປັນໝາກເປັນຜົນ ປະສົບຜົນສຳເລັດເນາະ. ແລະທີ່ສຳຄັນ ເຮົາເຮັດໄປ ເຮົາກໍເຮັດດ້ວຍຄວາມສຸກເນາະ ຄວາມມ່ວນຊື່ນຢູ່ໃນໃຈຂອງເຮົາເນາະ ແລະຢູ່ກັບທຳມະຊາດ ຢູ່ກັບຮົ້ວກັບສວນເນາະ ແລະແຖມມີເວລາວ່າງໃຫ້ລູກໆ ໄດ້ອອກມາເຮັດກິດຈະກຳເນາະ ຍາມວັນເສົາວັນທິດ ຫຼືວ່າຍາມພັກຮຽນຈັ່ງຊີ້ເນາະ. ເພາະວ່າຄວາມສຸກຂອງຄົນເຮົາມັນບໍ່ຄືກັນທຸກຄົນເອີຍ. ບາງຄົນເພິ່ນກໍພາລູກພາເຕົ້າໄປຫຼິ້ນຫ້າງທ່ຽວຫ້າງເນາະ ແຕ່ສຳລັບຂ້ອຍພາລູກອອກມາໄຮ່ມານາຈັ່ງຊີ້ ໃຫ້ເຂົາໄດ້ຫຼິ້ນໄດ້ມ່ວນໄດ້ແລ່ນຈັ່ງຊີ້ ຫຼິ້ນຂີ້ຕອກຂີ້ຕົມໄປເນາະ ຕາມພາສາບ້ານນອກຄອກນາເຮົາ ກໍເປັນຄວາມສຸກອີກຢ່າງໜຶ່ງສຳລັບເຮົາກໍແລ້ວກັນເນາະທຸກຄົນ. ເອົາ ສຳລັບ EP ນີ້ກໍບໍ່ມີຫຍັງຫຼາຍເນາະທຸກຄົນ ຝາກພີ່ຝາກນ້ອງເດີ ເປັນກຳລັງໃຈ ແລະກໍຕິດຕາມກັນຕໍ່ໄປເດີ ວ່າຢູ່ໃນບ້ານສວນຂອງເຮົາຈະເຮັດຫຍັງອີກແດ່. ສຳລັບມື້ນີ້ຂໍໂຕໄປກ່ອນ ດຽວພໍ້ກັນໃໝ່ໃນ EP ຕໍ່ໄປເດີ.